ຈ້ງການຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ເຊິ່ງໄດ້ອະນຸຍາດໃຫ້ລົດທົ່ວໄປນຳໃຊ້ເສັ້ນທາງຂອງລົດເມດ່ວນ BRT ໄດ້ຊົ່ວຄາວ ແຕ່ຖະໜົນໄກສອນວິວມໍ ຫາວົງວຽນໂພນເຄັງ ໃນເວລາ 6 ໂມງ 30 ນາທີ ຫາ 9 ໂມງ 00 ນາທີ ແລະ ເວລາ 16 ໂມງ 00 ນາທີ ຫາ 18 ໂມງ 30 ນາທີ ໃນຕອນແລງ, ແຕ່ຕ້ອງລະມັດລະວັງ ເພາະວ່າບາງຈຸດຍັງມີການກໍ່ສ້າງຢູ່. ໃນວັນທີ 15 ກັນຍາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກແຈ້ງການເຖິງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ກ່ຽວກັບການເປີດຊ່ອງທາງຈະລາຈອນຂອງເສັ້ນທາງແລ່ນລົດເມດ່ວນ BRT ຊົ່ວຄາວ ຊ່ວງໄລຍະບໍ່ທັນເປີດບໍລິການ ເພື່ອລະບາຍການສັນຈອນໃນຊົ່ວໂມງເລັ່ງດ່ວນ. ດັ່ງນັ້ນ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນໃນທົ່ວນະຄອນຫຼວງວຽງຈັນຮັບຊາບວ່າ ເພື່ອເປັນການລະບາຍການສັນຈອນແອອັດ, ອຳນວຍຄວາມສະດວກໃຫ້ແກ່ສັງຄົມ ແລະ ແກ້ໄຂບັນຫາລົດຕິດໃນຊົ່ວໂມງທີ່ເລັ່ງດ່ວນ ໃນແລວທາງຂອງເສັ້ນທາງແລ່ນລົດເມດ່ວນ BRT ຈຳເປັນຕ້ອງໄດ້ເປີດຊ່ອງທາງຈະລາຈອນຂອງເສັ້ນທາງແລ່ນລົດເມດ່ວນຊົ່ວຄາວ ຊ່ວງໄລຍະບໍ່ທັນເປີດບໍລິການຄື ອະນຸຍາດໃຫ້ພາຫະນະເຂົ້າໄປສັນຈອນໃນເສັ້ນທາງລົດເມດ່ວນຕອນເຊົ້າ ເລີ່ມແຕ່ເວລາ 6 ໂມງ 30 ນາທີ ຫາເວລາ 9 ໂມງ 00 ນາທີ ແຕ່ວິວມໍ ຫາວົງວຽນ 450 ປີ ກຳນົດໃຫ້ເປັນຂາເຂົ້າໃນຕົວເມືອງ. ຕອນແລງເລີ່ມແຕ່ເວລາ 16 ໂມງ 00 ນາທີ ຫາ 18 ໂມງ 30 ນາທີ ແຕ່ວົງວຽນ 450 ປີ ຫາວິວມໍ ກຳນົດໃຫ້ເປັນຂາອອກນອກເມືອງ. ຂໍ້ຫ້າມ: ນອກຈາກເສັ້ນທາງ ແລະ ເວລາທີ່ອະນຸຍາດໃຫ້ພາຫະນະສັນຈອນໃນເສັ້ນທາງລົດເມດ່ວນທີ່ກ່າວມາຂ້າງເທິງນັ້ນແລ້ວ, ແມ່ນຫ້າມເດັດຂາດບໍ່ໃຫ້ພາຫະນະທຸກປະເພດເຂົ້າໄປຊົມໃຊ້ເສັ້ນທາງດັ່ງກ່າວໂດຍເດັດຂາດ. ຫ້າມຜູ້ຂັບຂີ່ປີນຂ້າມກ້ອນຂອບທາງຂອງແລວເສັ້ນທາງລົດເມດ່ວນ ຫຼື ຫ້າມຕຳເຄື່ອງໝາຍຈະລາຈອນຕ່າງໆ. ສຳລັບມາດຕະການຈັດຕັ້ງປະຕິບັດຕໍ່ຜູ້ລະເມີດ, ກໍລະນີຖ້າຫາກພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ຫາກລະເມີດຕາມແຈ້ງການສະບັບນີ້ ຈະຖືກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍການປັບໃໝສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021 ພ້ອມທັງທົດແທນ ຫຼື ສ້ອມແປງຄືນ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຮັບຊາບ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດຢ່າງເຂັ້ມງວດ.